ຈະເລົ່າໄດ້ນະ, ຄົນຈະເວົ້າຄວາມຈິງໃຫ້ເຂົາຟັງນະ ເປັນຕັບເປັນຕອນຫັ້ນນະ. ເຂົາກໍເອົານຳເບີ ເອົາທີ່ຢູ່ ຫຼັງຈາກສຳພາດແລ້ວ ເອົາໄມມາຈ່ອປາກ ເອົາຈໍທີວີມາຈ່ອໃສ່ໜ້າ. ນີ້ກໍເປັນຄັ້ງທຳອິດ. ດັ່ງນັ້ນ ເປັນຫຍັງສັງຄົມລາວເຮົານີ້ ຜູ້ທີ່ເປັນຜູ້ໃຫຍ່ກວ່າໝູ່ມາກ່ອນໃນນີ້ນະ ບໍ່ຈັກສະມາຄົມຕ່າງໆ, ສະມາຄົມລາວການາດາ, ສະມາຄົມລາວເກເບັກ, ສະມາຄົມນັ້ນ ສະມາຄົມນີ້ ບໍ່ເຄີຍຈັດສັນໃຫ້ຄົນໄດ້ລະບາຍອອກມາ, ບໍ່ເຄີຍໄດ້ເວົ້າໃຫ້ຄົນໄດ້ລະບາຍໃຈອອກມາ, ມີແຕ່ບໍ່ຢາກໃຫ້ເວົ້າ. ແຕ່ເຂົານີ້ໃຫ້ເວົ້າ. ເຂົາບໍ່ໄດ້ບອກວ່າບໍ່ໃຫ້ເວົ້າແບບນັ້ນ ບໍ່ໃຫ້ເວົ້າແບບນີ້, ເຂົາບໍ່ໄດ້ເວົ້າ. ເຂົາເປີດເຜີຍວ່າເຈົ້າເຈັບປວດແບບໃດ, ຂະເໝນເກີດເລື່ອງຫຍັງຂຶ້ນ, ເຈໂນໄຊ ເຂົາບອກ. ແຮງບໍ່ຄຳວ່າເຈໂນໄຊ? ການຂ້າລ້າງເຜົ່າພັນໃນຂະເໝນ. ເຂົາເວົ້າມາຈາກລັດທິຂະເໝນແດງ ແລະ ລັດທິຄອມມິວນິດຫວຽດນາມ ເກີດເປັນເຈໂນໄຊໃນຂະເໝນ. ຫວຽດນາມກໍເວົ້າ, ຂະເໝນກໍອ້າງອອກມາ. ຄົນລາວເຮົານີ້ບໍ່ໄດ້ໂອກາດເວົ້າບໍ? ຕໍ່ໄປຊິໄດ້ໂອກາດເວົ້າ. ນີ້ແຫຼະ. ເຂົາຢາກໃຫ້ລືມ ທ່ານເພັດສະໝອນ ມັນເຈດຕະນາ, ພວກທີ່ມັນມາຢູ່ນີ້ ມັນແລ່ນນຳຄອມມິວນິດ, ມັນເຈດຕະນາຢາກໃຫ້ເຮົາລືມ, ບໍ່ຢາກໃຫ້ເຮົາເວົ້າ, ບໍ່ຢາກໃຫ້ເດັກນ້ອຍນັ້ນເວົ້າ, ບໍ່ຢາກໃຫ້ເດັກນ້ອຍນັ້ນຮູ້. ປິດບັງ, ປິດບັງຕົນໂຕຂອງໂຕເອງ. ແມ່ນພວກເພິ່ນຕົກມາຈາກທ້ອງຟ້າ, ຈາກເດືອນ, ຈາກດາວ, ເພິ່ນບໍ່ໄດ້ຕົກມາຈາກຄວາມລະທຶກລະທວນທາງການເມືອງ ແລະ ໜີຕາຍນະ. ເພິ່ນບໍ່ຢາກໃຫ້ເວົ້າເລື່ອງເກົ່າເລື່ອງຫຼັງ, ມັນຊິໄປທຳລາຍນ້ຳໃຈພວກຄອມມິວນິດ. ເດີ ພວກເຈົ້າຟັງແລ້ວຈຳເອົາໄວ້, ລູກຫຼານລາວຢູ່ໃນນີ້. Ils veulent vraiment cacher la vérité. Ils veulent vraiment étouffer la vérité. Ils voulaient cacher la vérité. Ils voulaient jamais en parler au public, au monde, au gouvernement, que le régime du communiste de Laos a commis des erreurs, a commis des crimes. ເຫັນບໍ່? ເຂົາບໍ່ຢາກໃຫ້ລູກຫຼານເຂົ້າໃຈວ່າ ລັດຖະບານລາວໄດ້ເຂັ່ນຂ້າຮາວີ. ເຂົາຕ້ອງການໃຫ້ຄົນລາວກັບຄືນໄປສະເຫຼີມສະຫຼອງວັນຊາດ ວັນທີ 2 ທັນວາ. ເຂົາຕ້ອງການໃຫ້ຄົນລາວກັບຄືນໄປຊ່ວຍເຫຼືອເຂົາ, ໄປຊ່ວຍເຫຼືອຜູ້ທີ່ເຂັ່ນຂ້າ, ຜູ້ທີ່ຈັບປືນອາກ້າໄລ່ຍິງ. ເຂົາຕ້ອງການໃຫ້ຄົນລາວເຫຼົ່ານີ້ລືມໄປໝົດ ແລ້ວເອົາເງິນໄປໃຫ້ເຂົາ, ໄປຊ່ວຍເຫຼືອເຂົາ, ໄພແລ້ງ, ໄພນ້ຳຖ້ວມ, ໂຮງຮຽນບໍ່ມີ, ສາທາລະນະສຸກບໍ່ມີ, ຖະໜົນບໍ່ດີ, ໃຫ້ມຶງກັບຄືນມາສ້າງໃຫ້ເຂົາ. ນີ້ເຈດຕະນາຂອງມັນນະ ພີ່ນ້ອງ. ປິດບັງ, ແຕ່ຄົນເຫຼົ່ານັ້ນກໍໃກ້ຈະຕາຍໄປໝົດແລ້ວແຫຼະ, ໃກ້ຈະຕາຍໄປໝົດແລ້ວ, ໝົດບົດບາດແລ້ວ. ແຕ່ວ່າບົດບາດໃໝ່ນີ້ມັນກຳລັງຂຶ້ນມາ ພີ່ນ້ອງ, ມັນກຳລັງຂຶ້ນມາ, ມັນມາເຈີຄືຂ້າພະເຈົ້ານີ້ນະ. ທີ່ຈະໄດ້ເປີດອອກມາໝົດເປືອກເລີຍພີ່ນ້ອງ ໃນເລັວໆນີ້. ອາດຈະມີຄົນຂຽນປຶ້ມ, ມີຄົນຄວັກໆຄາງ. Je veux écrire ton histoire. ເຂົາຢາກຂຽນປະຫວັດ. ມີນັກຂຽນ, ມີນັກຊີເນມາ ແລະ ເປັນລູກສາວ ລູກຊາຍຂອງໝູ່ຂ້າພະເຈົ້າ ທີ່ເປັນຄົນຂະເໝນ, ເປັນອາຈານສອນນຳກັນ. ລູກຊາຍຂອງຕ້ອມ ສັກກະລາ ເປັນຊີເນອັສ, ເປັນນັກຂຽນນັກແຕ່ງ ແລະ ກໍນັກເຮັດຊີເນມາ, ເຮັດໜັງວ່າຊັ້ນໄປ. ມັນຊິເຂົ້າໄປເຖິງນັ້ນກໍບໍ່ຈັກແຫຼະ ທ່ານເພັດສະໝອນ. Les Laotiens ເຂົາບໍ່ໄດ້ມາຈາກອົບພະຍົບໃດ໋ ທ່ານເພັດສະໝອນເອີຍ. ເຂົາມາຈາກທ້ອງຟ້າ, ເຂົາຕົກມາຈາກເດືອນຈາກດາວເດ້. ຮັລໂຫຼ ໂອເຄ ກຳລັງອອກລາຍການຢູ່, ກຳລັງອອກລາຍການທົດແທນຢູ່ເດີ. ໂອເຄ ບາຍ. ນີ້ແຫຼະພີ່ນ້ອງ, ໂທດເດີ ເມື່ອກີ້ນີ້ມີສຽງມາລົບກວນເນາະ. ດັ່ງນັ້ນ ສິ່ງເຫຼົ່ານີ້ມັນຈະຖືກເປີດເຜີຍໃນໄວໆນີ້ແຫຼະ. ທ່ານຜູ້ຟັງຜູ້ຊົມ ທັງເມືອງຝຣັ່ງ ທັງເມືອງຝຣັ່ງເສດ ທັງເມືອງການາດາ ແລະ ຄົນລາວທີ່ນະຄອນມົງເຣອານ ຟັງແລ້ວ ພວກເຈົ້າຢ່າໜາວເດີ ຢ່າຕື່ນເດີ. ເລື່ອງຈິງຕ້ອງປາກົດແນ່ນອນ. ຂ້າພະເຈົ້າຣີຄອດເກືອບຈົບລາຍການມື້ວານນີ້ ຈົນແບັດເຕີຣີໝົດຈັ່ງເຊົາ. ຂ້າພະເຈົ້າບັນທຶກໄວ້ເພື່ອຈະມາສຶກສາ ແລະ ຈະໂທໄປຫາເຣມີແຈມວ່າຂໍອະນຸຍາດເອົາອອກໄດ້ບໍ່? ຕ້ອງຂໍອະນຸຍາດເຈົ້າຂອງເຂົາຜູ້ຈັດງານກ່ອນເນາະ ເພື່ອມາລະຍາດ. ດັ່ງນັ້ນແຫຼະພີ່ນ້ອງ, ນີ້ເປັນເລື່ອງຫຼາຍຢ່າງ. ຫຼັງຈາກໄດ້ໄປມື້ວານນີ້ ມານອນບໍ່ຢາກຫຼັບມື້ຄືນນີ້ ເພາະວ່າຄິດ ໃຊ້ຫົວຄິດວ່າ ມີຫຍັງທີ່ວ່າເຮົາຈະເຈາະໄດ້, ມີຫຍັງທີ່ເຮົາຈະເປີດເຜີຍໄດ້ເລີຍເດ້. ມັນເປັນໂອກາດແຫຼະ, ຄອນແທັກມັນກໍມີແຫຼະ. ຕໍ່ໄປຂ້າພະເຈົ້າຈະໄດ້ເຈີຄົນເຫຼົ່ານີ້ເດ້, ຈະໄດ້ເລົ່າໃຫ້ເຂົາເຈົ້າຟັງ. ທູດຫັ້ນລາວກໍນັກຂຽນປຶ້ມ, ນັກດິບໂລມັດທີ່ລາວມາຫັ້ນ ລາວກໍເປັນຄົນຂຽນປຶ້ມ. ເຖິງແມ່ນລາວຈະເຖົ້າກໍຕາມ, ແຕ່ສະໝອງລາວຍັງດີ, ພາສາລາວຍັງເກັ່ງ, ພາສາການທູດລາວຍັງເກັ່ງ, ລາວຍັງຂຽນເກັ່ງ. ລາວຈະໄດ້ເລົ່າຄວາມຈິງເພີ່ມຈາກປະສົບການຂອງເຮົາເນາະ ໃຫ້ເຂົາເຈົ້າຟັງ. ນີ້ແຫຼະ ອັນນີ້ເປັນບົດບາດທີ່ສຳຄັນ. Un film pour tout expliquer ແມ່ນ. ທ່ານເພັດສະໝອນກໍໄດ້ເຫັນໃນຟິມແລ້ວແມ່ນບໍ່? ອັນນັ້ນແຫຼະມັນເອມູວັງນະ, ອັນນັ້ນແຫຼະເຂົາເຈົ້າໄຫ້ໃສ່ຂ້າພະເຈົ້ານະ. ເຂົາເຈົ້າວ່າມັນໄປຢູ່ໃສຟິມອັນນີ້ນະ? ເຈົ້າເອົາມາແຕ່ໃສ? ຂ້ອຍຕິດຕໍ່ ຂ້ອຍຊອກຫາ ຂ້ອຍຢາກໄດ້ເອກະສານ ຂ້ອຍຢາກໄດ້ເລື່ອງເຫຼົ່ານີ້ນະ ມັນບໍ່ມີມາຢັ້ງຢືນໃຫ້ເຂົາເຈົ້ານັ້ນ. ສະບາຍດີຂວັນໄຊ. ເຂົາເຈົ້າຢາກເອົາມາເຮັດເອັກສະໂປຊິຊັນ ຟິມອັນນີ້ນະ ເຂົາເຈົ້າຢາກເອົາມາໃດ໋, ຢາກມີພາບເຄື່ອນໄຫວ. ເພາະໃນສະໄໝກ່ອນບໍ່ແມ່ນເຈົ້າຊິມີມືຖືໄປຣີຄອດ, ບໍ່ແມ່ນເຈົ້າຊິມີກາເມຣາໄປຣີຄອດຄືຄູ່ມື້ນີ້ໃດ໋. No, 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 no. ມັນ impossible ໃນຄາວນັ້ນນະ. ແມ້ແຕ່ກ້ອງຖ່າຍຮູບກໍເກືອບວ່າບໍ່ມີ, ຕ້ອງໄດ້ຈ້າງຊ່າງພາບໃດ໋. ແລ້ວເຈົ້າຊິເອົາເງິນໃນໃສມາຈ້າງຊ່າງພາບເຂົ້າມາຖ່າຍທຳເຈົ້າໃນສູນເດີ? ເຫັນບໍ່? ນີ້ແຫຼະພີ່ນ້ອງ. ດັ່ງນັ້ນຂ້າພະເຈົ້າດີໃຈມື້ວານນີ້ ອອກຈາກນັ້ນແລ້ວ ປະຫວັກໄປກິນເຂົ້າ ຍິ້ມຢູ່ໃນໃຈ. ດີໃຈທີ່ໄດ້ເຫັນຄົນເກົ່າ, ດີໃຈທີ່ໄດ້ເຫັນຄົນຊ່ວຍຄອບຄົວຂ້າພະເຈົ້າ. ດີໃຈທີ່ຄົນຮ່ວມງານກັບຂ້າພະເຈົ້າ 40 ປີກ່ອນມາເຈີກັນ. ນີ້ ດີໃຈບໍ່? ກໍດີໃຈລະເນາະ. ຊິໄດ້ເລົ່າເລື່ອງລາວຫຼາຍໆໃຫ້ກັນຟັງ. ແລະຄົນລາວເຮົານີ້ບໍ່ຢາກຟັງເລື່ອງກັນ, ບໍ່ຢາກຟັງເລື່ອງໂຕເອງ, ບໍ່ຢາກເວົ້າເລື່ອງໂຕເອງ, ຢາກປິດບັງໄວ້ກໍປິດ, ແຕ່ມັນປິດບໍ່ຢູ່ແລ້ວໃນຕອນນີ້ນະ. ຮູ້ຈັກວ່າປິດບໍ່ຢູ່ແລ້ວເນີ. ຂ້າພະເຈົ້າກໍຮູ້ຈັກສອງທາງແລ້ວເດ້ບາດນີ້. ໃນເມື່ອໄປຟັງມື້ວານນີ້ແລ້ວ ເອີຍ ເຫັນຈ່າງປ່າງເລີຍ, ຈັ່ງມັນແຈ້ງຈ່າງປ່າງ, ຟ້າແຈ້ງຈ່າງປ່າງ, ກໍມັນແຈ້ງສະຫວ່າງເລີຍເດ້ບາດນີ້ໃດ໋. ຮູ້ຈັກສອງທາງຈະເວົ້າອອກມາເລີຍພີ່ນ້ອງ. ເຫັນບໍ່ທ່ານ? ແມ່ນແຫຼະ ເພັດສະໝອນ. ດັ່ງນັ້ນຄົນລາວຕ້ອງພາກັນ organize ກັນ ເລື່ອງເລົ່າ ເລື່ອງລຳລຶກ. ມື້ນີ້ລຳລຶກຄົບຮອບ 50 ປີ ຊາວເອເຊຍໃຕ້ໃນການລີ້ໄພ. ຫົວຂໍ້ມັນມື້ນີ້ ສູນນາໂພຖືກຈູດກ້ຽງ ໄໝ້ກ້ຽງ ໄຫຄຸລູໂຄໂລຢູ່ປັນທົ່ງໄຫຫີນ. ລາວແດງມາຈູດ, ມັນແຕ່ງຕັ້ງພວກຊິນເວີມາຈູດ, ຈູດສູນນາໂພ. ທຳລາຍອົບພະຍົບຈົນບໍ່ມີຫຍັງ, ສົ້ງກໍບໍ່ເຫຼືອ, ສິ້ນກໍບໍ່ເຫຼືອ, ເງິນກໍບໍ່ເຫຼືອ, ພາກັນແຕກຕື່ນໜີຕາຍຈາກໄຟໄໝ້. ສູນໜອງຄາຍມັນກໍນຳມາຈູດ, ມັນຫວັງວ່າຊິທຳລາຍບໍ່ໃຫ້ມີອົບພະຍົບ. ສຸດທ້າຍມັນນຳມາຂໍຮ້ອງອົບພະຍົບໃຫ້ກັບຄືນໄປຊ່ອຍປະເທດ. ຟັງເອົາພວກເຈົ້າເອີຍ, ຄົນລາວທີ່ມີຫົວໃຈເອີຍ, ພວກເຈົ້າຟັງເອົາເດີ, ຟັງເອົາ. ເອົາລະ ມື້ນີ້ກ່ອນຈະປິດລາຍການນີ້ ໃນການເລົ່າຄັ້ງນີ້ ຢ່າງໜ້ອຍກໍເລົ່າເພື່ອໃຫ້ພວກທ່ານໄດ້ຟັງ ພໍເປັນຂວັນ ພໍເປັນກຳລັງໃຈໄວ້ເນາະ ແລະ ຂ້າພະເຈົ້າມີຫຼາຍເຫດ ຫຼາຍເລື່ອງລາວຊິໄດ້ເລົ່າຕໍ່ໄປ. ມີຄົນຊິຕິດຕໍ່ມາໃຫ້ຂ້າພະເຈົ້າເລົ່າຄວາມຈິງ. ອາດຈະມີຄົນຂຽນປຶ້ມພຸ້ນແຫຼະ ພີ່ນ້ອງ. ນີ້ You want to see that idea? Yes. ກໍເລົ່າໃຫ້ຟັງແຫຼະເນາະ. ຄົນທີ່ໄປຈູດກໍແມ່ນກອງຫຼອນບ້ານຂ້ານ້ອຍນີ້ແຫຼະ. ປັດຈຸບັນນີ້ລຸງນຳມາຈັດການໃຫ້ແດ່. ແມ່ນຫວາ? ບໍ່ແມ່ນເຖົ້າໃກ້ຊິຕາຍແລ້ວບໍ? ຄົນທີ່ໄປຈູດຫັ້ນນະ. ສ້າງກຳກໍເປັນກຳ ແລະ ສ້າງເວນກໍເປັນເວນຫັ້ນແຫຼະ. ຖ້າເຂົາໄດ້ຟັງວ່າ ມັນນຳມາຈູດສູນນັ້ນນະ ຍິ່ງໜັກ ຂ້າພະເຈົ້າຊິເລົ່າເດີ. ຂ້າພະເຈົ້າບໍ່ຮູ້ວ່າຄົນໄທໄດ້ຖ່າຍວິດີໂອໄວ້ບໍ່, ລັດຖະບານໄທໄດ້ຖ່າຍວິດີໂອໄວ້ບໍ່ນີ້ ຍັງເປັນເລື່ອງໜຶ່ງ ຈະຕ້ອງນຳຫາເນາະ. ຄົ້ນຄວ້າຊ່ອຍກັນແດ່ເດີ ພີ່ນ້ອງຄົນໄທເດີ, ຄົນລາວ, ຄົນອີສານ, ຄົນຫຍັງກໍຕາມ. ມີທີວີຖ່າຍທຳໄຟໄໝ້ສູນນາໂພ ແລະ ໜອງຄາຍໄວ້ບໍ່ເນາະ? ມີດັອກຄິວເມັນບໍ່ເນາະ? ມັນເລື່ອງໃຫຍ່ເດ້ ໄຟໄໝ້ນະ, ມັນເປັນເລື່ອງໃຫຍ່ເດ້. ນີ້ ຖ້າເຂົາໄດ້ຍິນເລື່ອງນີ້ນະ ນັກການທູດການາດາ, ນັກການທູດອາເມລິກາ ເຂົາຍິ່ງຈະເຈັບໃຈ ພີ່ນ້ອງ. ດັ່ງນັ້ນແຫຼະ ດຽວມັນກໍຈະຕົກເທື່ອໜ້າ, ດຽວຍົນຕົກ. ອັນນີ້ແຫຼະ. ດັ່ງນັ້ນ ທ່ານເຄຊີກໍຊິຈຳໄດ້ເນາະ ສູນເນາະ. ແລະ ເຂົານຳມາຈູດ ສູນນາໂພກໍໄດ້ ເຂົາມາຈູດ ແລະ ເປັນແປັກຊອນເກລທີ່ຂ້າພະເຈົ້າພົບວານນີ້. ເຂົາສາມາດເອົາຄວາມຈິງໄປເລົ່າສູ່ລັດຖະບານຟັງ. ເຂົາສາມາດຂຽນປຶ້ມມາໃຫ້ຄົນລາວການາດາ, ຄົນໃນການາດາເບິ່ງ. ເຂົານຳເອົາເລື່ອງຈິງມາເວົ້າໄດ໋. ເປັນເລື່ອງຈິງ. ວິດີໂອທີ່ຖ່າຍທຳຂ້າພະເຈົ້ານີ້ກໍເປັນເລື່ອງຈິງ ທີ່ມັນມີຄຸນຄ່າເປັນເງິນເປັນຄຳບໍ? ແຕ່ມັນເປັນວາເລີທາງຈິດໃຈໄດ໋ພີ່ນ້ອງ, ມັນເປັນຄ່າທາງຈິດໃຈໄດ໋. ໂອ້ ມີວິດີໂອບໍ່? ສົ່ງມາໃຫ້ແດ່ເດີ, ຄັນມີໄຟໄໝ້ໜອງຄາຍເດີ. ໜອງຄາຍ refugee camp burn, I saw the video. Send to me please. Thank you ທ່ານເຄຊີ. ຖ້າຄົ້ນຄວ້າໄດ້ສົ່ງມາໃຫ້ແດ່ເດີ. ຈະເອົາໄປໃຫ້ຄະນະກຳມະການພວກນີ້ ເຂົາຈະຂະຫຍາຍຕໍ່ໄປ. ມັນຈະເປັນການເປີດປະຕູໄປສູ່ການຄອນແດມເດີ, ລົງໂທດ, ວິຈານ, ປະນາມພຶດຕິກຳຂອງຄອມມິວນິດ. ລຸງມາກ່ອນ ເພາະວ່າຊິໄປວັດເນາະ. ມື້ນີ້ມາເລົ່າສູ່ຟັງ ໃຫ້ເບິ່ງຟັງວິດີໂອກັບຄືນວ່າລຸງເລົ່າຫຍັງເດີ. ມັນມີຄວາມສຳຄັນ, ມັນມີຄວາມໝາຍທີ່ສຸດ. ສັງຄົມລາວໃນນີ້ເປັນທະເລີທະເລ, ບໍ່ໄດ້ຮູ້ຈັກວ່າເຂົາຈັດຂຶ້ນມາເພື່ອຫຍັງຊ້ຳ. ເຂົາຈັດຂຶ້ນມາເພື່ອເລົ່າຄວາມເຈັບປວດຂອງພໍ່ແມ່ເຂົາ. ເຂົາຈັດຂຶ້ນມາເພື່ອໃຫ້ຄົນປະເທດນີ້ຮູ້ເລື່ອງລາວຂອງເຂົາ. ເຂົາຈັດຂຶ້ນມາເພື່ອວ່າໃຫ້ຮູ້ຈັກວ່າອົບພະຍົບທີ່ໜີມານີ້ບໍ່ໄດ້ເປັນບັນຫາໃຫ້ປະເທດການາດາ. ມາແລ້ວ ນັກການທູດຄົນເຫຼົ່ານີ້ທີ່ມື້ວານນີ້ນະ ເຂົາເຈົ້າເລົ່າວ່າ ເປັນອົບພະຍົບຈາກເອເຊຍໃຕ້ທີ່ປະສົບຜົນສຳເລັດທີ່ສຸດໃດ໋ ເຂົາເຈົ້າເລົ່າໃດ໋. ເປັນຄົນ